ນີ້ຄືພິທີການ ທາງບ້ານພໍ່ແມ່ນ້ອງບອງເພິ່ນ ກ່ອນເຮົາຊິຂຶ້ນເຮືອນເພິ່ນສາດນ້ຳ ຫຼືວ່າສາດນ້ຳ. ເປັນຈັ່ງໃດ ໄດ້ມາເຮືອນຄັ້ງແລກ? ກະເຫັນດີຄືກັນ ເຫັນດີນຳເລື່ອງອັນໃດທີ່ເຖົ້າແກ່ເຮົາເຮັດເປັນພາຂວັນຫຍັງຫັ້ນນະ ກະເຄີຍມີຢູ່ນຳກັນ ອັນຢູ່ພູເຂົາຕອກຂາດ ຄິດວ່າມັນກາຍເຮັດຂອງ ໄດ້ຮູ້ມື້ນັດໝາຍແລ້ວ ຄືຕົ້ນເດືອນ 4 ເດີພີ່ນ້ອງເດີ ມື້ຈະຈັດງານແຕ່ງງານໃຫຍ່ຕົ້ນເດືອນ 4 ກໍບໍ່ເກີນປະມານວັນທີ 1 2 3 ນີ້ແຫຼະ ກະມັນຈະມີການ. ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານພໍ່ເຖົ້າແມ່ເຖົ້າ ກໍຄືບ້ານນ້ອງບອງ ບ້ານພໍ່ແມ່ນ້ອງບອງ ພີ່ນ້ອງເນາະ ກໍທາງທີມງານເຮົາກໍເດີນທາງມາແຕ່ພຸ້ນລະ ມາແຕ່ບ້ານ ກຳລັງຊິກຽມຂຶ້ນເຮືອນ ພີ່ນ້ອງ ກໍໄປເບິ່ງພິທີການຂຶ້ນເຮືອນເປັນແນວໃດ ຢູ່ບ້ານເຮົາເປັນແນວໃດ ຢູ່ນີ້ເປັນແນວໃດ ພີ່ນ້ອງເນາະ. ໂທ້ ສະບາຍດີເດີນາງ ນາງເອກ ສະບາຍດີເດີ. ສະບາຍດີ. ໄປ ຍອກກໍຍິງຍອກ. ຖ່າຍຢູ່ເລື່ອງ ຢູ່ເລື່ອງ ອັນນີ້ຄື ນີ້ຄືພິທີການ ທາງບ້ານພໍ່ແມ່ນ້ອງບອງເພິ່ນ ກ່ອນເຮົາຊິຂຶ້ນເຮືອນເພິ່ນສາດນ້ຳ ຫຼືວ່າສາດນ້ຳເພິ່ນເນາະ. ແຕ່ລະສຸຂະພາບກໍຍິ່ງສຸຂະພາບ ສຸຂະພາບແຂງແຮງ ບໍ່ແມ່ນສຸຂະພາບ ສຸຂະພາບ. ມັນຈະມີສິດນຳ ໄປ. ໄປ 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 ຂຶ້ນເລີຍ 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 ຂຶ້ນເລີຍ. ຢູ່ພີ່ນ້ອງ ຫຼາຍຄົນເພິ່ນມາເບິ່ງ ໄປ ໄປ ໄປ. ໂທ້ ນີ້ຄື ສະບາຍດີເດີ ໂດຍ ສະບາຍດີເດີ ສະບາຍດີຄືກັນເດີ ອັບເດດນຳກັນເລີຍ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ແມ່ນ ບາງທີກໍເຫັນ ແມ່ນ ທາງບໍ່ຕູນ ບໍ່ເຫັນທາງບໍ່ເຈັບ. ແມ່ນ ອັບເດດນຳກັນເລີຍ ເພິ່ນເບິ່ງ. ເອກໃສ່ ຢູ່ໃນ ຢູ່ໃນ ຢູ່ໃນ. ນີ້ຄົນຫຼາຍຢູ່ພີ່ນ້ອງ ບໍ່ກ້າປີນກ້ອງມາທາງນັ້ນ ຢ້ານວ່າມີເດັກນ້ອຍ ປະໂຕ ບໍ່ເຫັນນະ ຢ້ານວ່າເຮົາເຫັນບໍ່ທັນ. ຖ່າຍເລີຍ ເອົາ ພີ່ນ້ອງເອີຍ ກະທາງປະຕູນເອງກະຊິຖ່າຍເປັນໄລຍະໄລຍະເດີພີ່ນ້ອງເດີ ກະບາງເທື່ອບໍ່ໄດ້ນັ່ງເປັນອັນນັ້ນ ກະຊິຢືນຖ່າຍ ໄດ້ແລ້ວ ຫຼາຍໆ ນີ້ ໂອ້ ນ້ອງບອງ ເຂົ້າໄດ້ ຂຶ້ນໄດ້ແລ້ວບັດນີ້ ສະບາຍແລ້ວບັດນີ້ເນາະ ໄດ້ຂັ້ນຕອນເນາະ ຂັ້ນຕອນນີ້ແຫຼະ ເຮັດໃຫ້ນ້ອງບອງຂຶ້ນໄດ້. ແມ່ນ ບັດນີ້ຂຶ້ນໄດ້ແລ້ວບັດນີ້ ນັບແຕ່ມື້ນີ້ຂຶ້ນໄດ້ເລີຍ ຈົນຮອດມື້ແລ້ວ ມື້ສຸດທ້າຍ ຈົນຮອດມື້ແບບພຸ້ນແຫຼະ ຕະຫຼອດຊີວິດເລີຍ ຕະຫຼອດຊີວິດເລີຍ. ແມ່ນ ຄັນບໍ່ມີຫຍັງປ່ຽນອີກ. ເອົາ ພີ່ນ້ອງເອີຍ ກະຖ້າມີພາບ ແລະ ສຽງເນື້ອຫາມັນບໍ່ເໝາະສົມ ກະຂໍໂທດຂໍອະໄພ ນະ ທີ່ນີ້ເດີ ພີ່ນ້ອງເດີ. ດຽວຊິມາເບິ່ງວ່າເນາະພີ່ນ້ອງ ດຽວຊິມາເບິ່ງວ່າຢູ່ເຮືອນບ່າວຕູນກັບຢູ່ນີ້ມັນແຕກຕ່າງກັນແນວໃດພີ່ນ້ອງ. ກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງ. ໂອ້ ບໍ່ຢາກແຈ້ງປານໃດ ຢ່າລືມຕິດຕາມເບິ່ງນຳກັນເດີພີ່ນ້ອງເດີ. ກໍຊິເບິ່ງວ່າມັນເປັນໄງ. ທີ່ຈິງນີ້ ມາແຕ່ເຮືອນບໍ່ໄດ້ກຽມຫຍັງເລີຍ ຄືບ່າວຕູນໄດ້ເວົ້ານຳຄລິບຂອງບ່າວເຈັບ ຄືບໍ່ໄດ້ກຽມຫຍັງມາເລີຍ ຄືແບບມາແຕ່ໂຕເລີຍ ມາແກ້ຮີດໃຫ້ເພິ່ນ ໃຫ້ມັນຖືກເພິ່ນຖືກເຮົາຫັ້ນນະ. ນີ້ທາງພໍ່ເຖົ້າ ທາງພໍ່ບ້ານ ນີ້ສະແດງວ່າມາແກ້ຮີດ. ແມ່ນ. ແກ້ຮີດເຮົາ ບ່າວຕູນແລ້ວກໍຮີດທາງນ້ອງບອງ ເຂົ້າກັນ. ແມ່ນ ໃຫ້ວ່າໃຫ້ມັນຖືກທາງນີ້ທາງນັ້ນ ໃຫ້ມັນຖືກມັນທັງສອງ. ໂດຍ ຈະໄດ້ໄປມາຫາສູ່ນຳກັນ. ແມ່ນ. ໄປມາຫາສູ່ກໍສະດວກສະບາຍ ບໍ່ເຈັບບໍ່ເປັນ ບໍ່ປວດບໍ່ໄຂ້. ນາງເອກບ່າວຕູນ ນີ້ ໄປດີເດີ. ອັນນີ້ແມ່ນ ຄືຕາເຈົ້າສາວນີ້ເພິ່ນຈະມີເຮັດໄກ່ປາບໍ່ຈັ່ງຊີ້ ຕ້ອນຮັບ. ແມ່ນ ແບບເບຍສະປາຍ ປະມານນັ້ນແຫຼະ. ທາງ ມາແຕ່ສອງຄົນພີ່ນ້ອງ ທີມງານບໍ່ໄດ້ມາ ເຊັດບອກຢູ່ໃນກຸ່ມ ເພິ່ນບໍ່ໄດ້ມາ ບໍ່ເປັນຫຍັງພີ່ນ້ອງ ດຽວງານໃຫຍ່ມາໃຫ້ຄົບ. ຄິດວ່າຊິເອົາເຈົ້າກັບນ້ອງບອງຂີ່ລົດ ແຕ່ວ່າມີປ້ານາຍສອງຄົນ ມີຢູ່ ຢູ່ ກໍເລີຍເຕັມ. ບໍ່ຮູ້ວ່າເອີ້ນວ່າພິທີຫຍັງກັບປະຕູ. ອັນນີ້ບໍ່? ນີ້ເຮົາມາແກ້ຮີດໃຫ້ເພິ່ນ ໃຫ້ມັນຖືກເພິ່ນຖືກເຮົາ. ມື້ເຊົ້ານີ້ເພິ່ນໄປແກ້ໃຫ້ເຮົາຢູ່ເຮືອນເຮົາ. ອໍ ເຫັນປະຕູລົງບໍ່? ແມ່ນ ແລ້ວກໍມື້ນີ້ເຮົາມາແກ້ໃຫ້ເພິ່ນຢູ່ນີ້. ຄັນຖາມວ່າມັນກິນໜຶ່ງຢາກນີ້ ບໍ່ກິນໄດ້ບໍ່? ໄດ້ ແລ້ວຮີດແລ້ວເດ້ ອັນນີ້ແລ້ວນີ້ ແລ້ວຮີດ ແລ້ວເລີຍ. ແມ່ນ ກໍຈະກັບກໍກັບ ແຕ່ມັນເອີ້ນວ່າປະເພນີເນາະ ປະເພນີມາກໍຕ້ອງໄດ້ກິນເຂົ້າກິນນ້ຳ ເພິ່ນໃຫ້ກິນເຂົ້າກິນນ້ຳເດ້. ມອບໃຫ້ຄືເຈົ້າອີກປະຕູນແມ່ນບໍ່? ແມ່ນ ທາງເຮົານີ້ຈະມີໝໍ້ກັບສາດໝົດ. ຖ້າມີເງິນ ເງິນ ເອົາເງິນໃສ່. ບໍ່ໄດ້ຍິນສຽງປານໃດ ລຸກໄປຖ່າຍກໍໄດ້ ບໍ່ເຈັບ ບໍ່ເປັນຫຍັງ. ໄດ້ຢູ່ ໄດ້. ກໍປະມານນີ້ພີ່ນ້ອງເອີຍ. ຖ່າຍຄືເກົ່າແຫຼະ ຜູ້ໃຫຍ່. ກະມັນບໍ່ແຕກຕ່າງຫຍັງກັບມື້ເຊົ້ານີ້ຢູ່ເຮືອນປະຕູນ ກະແບບນີ້ຄືກັນ. ບໍ່ເຄີຍວ່າມາແກ້ຮີດກັນແບບນີ້ແຫຼະ. ແມ່ເຮົາຍັງສູງ ແມ່ເຮົາເຫຼືອ. ສຳເລັດແລ້ວ ເພິ່ນໃຫ້ນັ່ງໄປທາງພຸ້ນ. ເວົ້າເລື່ອງຮີດເລື່ອງຄອງມັນແລ້ວແລ້ວນະ. ແລ້ວແລ້ວ. ແມ່ນ. ບັດຄັນຊິຍ່າງກໍເບິ່ງຕົວຈິງວ່າເພິ່ນຊິເຮັດຫຍັງແດ່ບາດນີ້. ໄປ ຫຍັບໄປພຸ້ນເລີຍ. ແມ່ນແລ້ວ ແມ່ນແລ້ວ ໄປຫຍັບ. ລໍເລີຍເນາະ ບໍ່ຕື່ນນະ. ໂອ້ຍ ໂອເຄ ພີ່ນ້ອງເນາະ ກະເປັນທີ່ຮຽບຮ້ອຍແລ້ວຕອນນີ້. ທາງເຮັດຄອງກະຮຽບຮ້ອຍແລ້ວ ມີແຕ່ວ່າລໍຖ້າເບິ່ງທາງເຈົ້າພາບເພິ່ນໃຫ້ເຮົາເຮັດແນວໃດແດ່. ບາດນີ້ກະຊິເຮັດ ອັນນີ້ກໍຄືທາງ ຕ້ອນຮັບລູກເຂີຍ ທາງເຈົ້າສາວ ທາງເຈົ້າພາບເພິ່ນ. ດຽວມາເບິ່ງວ່າການຕ້ອນຮັບທາງເຈົ້າພາບເພິ່ນມີຫຍັງແດ່ ກໍມາລໍເບິ່ງນຳກັນ. ກັນພີ່ນ້ອງເນາະ. ອັນນີ້ທີ່ວ່າແບບນີ້ກໍບໍ່ແມ່ນວ່າເຮົາຕັ້ງຢາກຫາຢາກກິນ ບໍ່ແມ່ນ ກໍຄືຢາກຖ່າຍພໍ່ແມ່ພີ່ນ້ອງເບິ່ງວ່າທາງບ້ານນ້ອງບອງເພິ່ນ ວິທີການຕ້ອນຮັບຂອງເພິ່ນແມ່ນແນວແບບໃດ ເພື່ອຖ່າຍທອດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນພີ່ນ້ອງ. ເປັນຈັ່ງໃດ ໄດ້ມາເຮືອນຄັ້ງແລກ? ດີໃຈ. ດີໃຈ. ຕອນມື້ເຮືອນອ້າຍບໍ່ໄດ້ດີໃຈ? ດີໃຈຄືກັນ. ແຕ່ມານີ້ດີໃຈກວ່າ ແມ່ນບໍ່? ບໍ່ໄດ້ຄິດຮອດບ່ອນບໍ່? ເອົາ ພີ່ນ້ອງ ຕອນນີ້ກໍທາງເພິ່ນກໍຍໍຜ້າຄອກຜ້າເຂົ້າມາ ນີ້ແຫຼະພີ່ນ້ອງ. ເວົ້າເລື່ອງຮີດເລື່ອງຄອງແມ່ນແລ້ວແຕ່ດົນແລ້ວພີ່ນ້ອງ ເມື່ອກີ້ນີ້ແຫຼະ ແລ້ວແລ້ວຮີດຄອງ ເລື່ອງຮີດເລື່ອງຄອງເມື່ອກີ້ແມ່ນແລ້ວແລ້ວ ແຕ່ວ່າອັນນີ້ແມ່ນກໍຄືປະເພນີ ແມ່ນມາກ ກໍທຳມະດາແຫຼະ ແມ່ນທຳມະດາແຫຼະ ໄປພຸ້ນກິນປາ ມາພີ້ກິນເຂົ້ານະ. ແມ່ນໆ ທາງເຮົານີ້ ເພິ່ນຮ້ອງຫັ້ນນະ ໄປພຸ້ນກິນປາ ມາພີ້ກິນເຂົ້າຊີ້ນະ ເພິ່ນຮ້ອງແບບນັ້ນນີ້ ປາເລີ່ມເລີຍ ເຕັມພາເຂົ້າເລີຍ. ນີ້ກໍມີ ບ່າວເຈັບ ທ່ານ ຂໍໂທດຫຼາຍໆເດີພີ່ນ້ອງ ເລາະບໍ່ໄດ້ພີ່ນ້ອງ ເລາະຖ່າຍບໍ່ໄດ້ພີ່ນ້ອງ ແຕ່ເລາະຖ່າຍໄດ້ຊິເລາະເລີຍ ແຕ່ວ່າເລາະຖ່າຍບໍ່ໄດ້ ຄົນຢາກ ເດ້ແມ່ເຈົ້າ ແມ່ອຳພອນ ນ້ຳລ້າງມື ເພິ່ນຍໍມາໃຫ້ ເຈົ້າ ແຂກຄົນເຮົາກໍປະມານນີ້ ທາງນ້ອງບອງເພິ່ນກໍດີໃຈນຳເດີ ທີ່ນ້ອງໄດ້ມາຢ້ຽມເຮືອນ ທີ່ເຄີຍຢູ່ ອູ່ທີ່ເຄີຍນອນ ດີໃຈນຳ ຈັ່ງໃດກໍສຸຂະພາບແຂງແຮງ ລ່ຳໆລວຍໆ. ອັນນີ້ກໍຄືແມ່ຂອງນາງອຳພອນເດີ ພີ່ນ້ອງເດີ. ຮະ ລ້າງມື ຈັບກ່ອນໜ້ອຍໜຶ່ງ ຊິລ້າງມື. ໄປມາກະຕາ ໂດຍໆໆ ເອົາເລີຍ. ອັນນີ້ແມ່ນແມ່ນ້ອງອຳພອນ ສະບາຍດີເດີແມ່ເດີ. ແມ່ນ້ອງອຳພອນໄປໃສ ຄືບໍ່ເຫັນມາ? ຢູ່ເຮືອນ ບໍ່ເຫັນມານະ. ໂອເຄ ໄປລ້າງມືເຈົ້າ. ບ່າວເຈັບລ້າງແລ້ວມື? ຍັງ. ທັນໄດ້ລ້າງບໍ່? ບໍ່ລ້າງກໍໄດ້. ລ້າງເດີ ລ້າງເດີ. ລ້າງໄດ້ຢູ່ ແບບມືເປື້ອນນີ້ ລ້າງເລີຍ. ມາ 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 ມັນເກິກ ມໍລະດົກແລ້ວມັນເກິກບໍ່? ທາງນັ້ນຄົນຫຼາຍ ຫຍັບມານີ້ເລີຍ. ມາ ຫຍັບມາ ຫຍັບມາ ມາເລີຍ ຫຍັບ ຫຍັບ ຫຍັບມາ ຫຍັບມາ ທາງນັ້ນຄົນຫຼາຍ. ເດີ ໄດ້ແລ້ວບໍ່? ສ່ຳນີ້ໄດ້ແລ້ວບໍ່? ມານີ້ ຜ່າກາງນີ້ກໍໄດ້. ດຽວບ່າວຕູນກໍຊິນັ່ງຜ່າກາງນີ້ແຫຼະ. ຊິນັ່ງຢູ່ນີ້ແຫຼະເຮົາ. ນີ້ພີ່ນ້ອງເອີຍ ເບິ່ງບ່າວເຈັບແມ່ນຫຍັງແດ່ນະ. ໂດຍ ໂດຍ. ເປັນເນື້ອເລີຍ. ເນື້ອສົດ. ບັງ ປາ ຕົ້ມແຈ່ວ ຕົ້ມໄກ່ ແຈ່ວ ມາ ພີ່ນ້ອງເອີຍ ມາເດີ ມາກິນເຂົ້ານຳກັນ. ຈານລະງະ ຈານລະງະ ບາດ ໝົດເດີ. ເຂົ້າມາບໍ່ຕຸນ ນ້ອງບອງ ໂອເຄ ໂດຍ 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 ໂດຍ. ໂອເຄ ພີ່ນ້ອງເອີຍ ກໍຊິກິນເຂົ້າກິນນ້ຳກ່ອນເດີ ພີ່ນ້ອງເດີ. ເປີດລະ ເຫັນເລີຍ. ອ້າວ ພີ່ນ້ອງ ມາ ຂອງກິນແບບນ້ອງບອງມັກ. ມັນຈະສ່ຳນີ້ລະ. ມາ ມາກິນເຂົ້າພີ່ນ້ອງເອີຍ. ໂອ້ຍ ແຊບ. ກິນແລ້ວບອກເພິ່ນນະ ມັນເຮັດໄດ້ດອກ. ກິນເຂົ້າ ເຫັນບໍ່? ໃຫ້ຫຼານຈັບກ້ອງໄປໜ້ອຍ. ທາງນັ້ນກໍຍ່ອງເລີຍນະ. ມາໄດ້ນ້ອງບອງ ມາບ້ານມື້ແລກບໍ່? ມານ້ອງບອງ ມື້ແລກຮູ້ສຶກແນວໃດທີ່ໄດ້ກັບມາອີກເທື່ອໜຶ່ງ? ສະຖານທີ່ເລີຍ. ໂອ້ຍ ຮະ? ເຮົາ ສະຖານທີ່ຄັບແຄບ ຈັບເລີຍ. ໄດ້ແລ້ວ ໄດ້ແລ້ວ. ຫາຢູ່ກໍແຕ່ງກັນໄປຕັດ ບໍ່ຍາວຕັດ ຕັດເພື່ອໄມ່ກະເສື້ອ ກຳເສື້ອ ຜົມກໍເຖົ້າ. ເຈົ້າຍັງເຮັດເຮົາໄດ້. ແນວໃດພໍ່ເຖົ້າເພິ່ນເວົ້າ? ເພິ່ນວ່າຫັ້ນແຫຼະ ບໍ່ເຮັດເພື່ອເຮືອນ ເພິ່ນວ່າມັນຄັບແຄບ ເພິ່ນວ່າ. ນັບແຕ່ນີ້ຕໍ່ໄປ ນ້ອງບອງຢາກມາ ຢາກໄປກໍໄດ້ເບິດ. ໄດ້ ໄດ້ເລີຍ ໄດ້ຕາມສະບາຍບາດນີ້. ມາຕະຫຼອດບໍ່ໄດ້ເດ້ນ້ອງບອງ ຈົນບໍ່ຢູ່ເຮືອນຢູ່ຈານ. ເດ້ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນເດີ ເພິ່ນນີ້. ຈັກໜ້ອຍນີ້ຫຼານເຈັບອີກ. ນີ້ນ້ອງຊາຍບ່າວຕູນ ລູກບໍ່? ເອົາ ທັກທາຍເບິ່ງ ແນະນຳຊື່ບໍ່? ຈັກໜ້ອຍເພິ່ນເຫັນຕາມລະຫວ່າງທາງ ເພິ່ນຊິໄດ້ທັກເນາະ. ໂດຍ ເອົ້າ ທັກ ຈັບເບິ່ງໃຫ້ເພິ່ນແນະນຳ ແນະນຳ ເອົາ ແນະນຳຊື່ ສະບາຍດີເດີ. ສະບາຍດີ ນ້ອງຊື່ທ້າວອາຕຸບ. ຕຸບ ສີສະຫຼຸກ ແມ່ນແຫຼະ ແມ່ນ ສີສະຫຼຸກເບິດຢູ່ນີ້. ອາຍຸຈັກປີລະ? ອາຍຸ 19 ປີ. 19 ສ່ຳກັນກັບນ້ອງບອງ? ບໍ່ ເອື້ອຍເພິ່ນ 20. ແມ່ນ. ຮຽນຫ້ອງໃດແລ້ວ? ມ.7. ຈົບມາມີຄວາມຝັນຢາກໄປ ຢາກເປັນຫຍັງ? ຄວາມຝັນ ຢາກເປັນຄູ. ຢາກເປັນຄູສອນ. ເປັນຄູສອນ. ໂອ້ ຄູສອນ ຄູແປພາສາ. ໂອ້ ສະແດງວ່າເກັ່ງ. ລອງແນະນຳຕົວເອງເປັນພາສາອັງກິດເບິ່ງ. ບໍ່ຕ້ອງອາຍເດີ ຄັນອາຍເປັນຄູບໍ່ໄດ້ ຄັນອາຍນີ້. ແມ່ນ. ຄັນອາຍເປັນຄູບໍ່ໄດ້. ແນະນຳຊື່ຕົວເອງ ອາຍຸ ແລ້ວກໍຮຽນຫ້ອງນັ້ນຫ້ອງນີ້ ຢູ່ບ້ານນັ້ນບ້ານນີ້ ແລ້ວກໍເອີ້ນພໍ່ແມ່ພີ່ນ້ອງມາກິນເຂົ້າ. ເອົາ ຢ່າ ເອົາຕອນນີ້ເລີຍ. ເອົາ ອາຍ ຄັນເຈົ້າອາຍສ່ຳນີ້ນີ້ ນັກຮຽນຫຼາຍກວ່ານີ້ໄດ໋. ກະເຈີເດີ ຢ່າ ມາ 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 ຕອນນີ້ເລີຍ. ຢ່າ ຈັກໜ້ອຍນີ້ກິນເຂົ້າແລ້ວນີ້ກໍນີ້ຊິມາກິນເນາະ. ຢ່າ ກະເຈີເດີ. ນ້ອງເພິ່ນອາຍພີ່ນ້ອງເອີຍ. ກິນເຂົ້າກ່ອນ. ນອນດ່າຕາໝູໃຫ້ແກ. ເຕັມທີ່ເດີ ເຕັມທີ່ເດີ ເຕັມພຸ້ນເດີ. ອັນນີ້ຫຼານ ອັນນີ້ນ້ອງຊາຍ ລູກອາວ ອັນນີ້ນ້ອງຊາຍຫຼ້າ ອັນນີ້ນ້ອງຊາຍກົກ. ເນາະ ເນາະ. ໂອເຄ ກິນ ກິນ ເຕັມທີ່ເດີ ບໍ່ເຈັບເດີ. ຕອນໃຫຍ່ເລີຍ. ກິນຫຼາຍໆເດີ. ຂຶ້ນໃຫ້ນ້ອງບອງໃສ່ສຸດ. ກິນຫຼາຍໆເດີ ທາງນີ້ເດີ. ພາສາເຮົາ ໂອ້ ນຸ່ງເສື້ອຄູນະ. ຄູຫວາ? ກິນນະກະດູກນະ ກິນ ມາກິນກະດູກ. ອໍ ຖືກແລ້ວ ບ່າວຕູນລາວເລືອກ. ອັນນີ້ສາມຄົນນີ້ຄືແມ່ຂອງບ່າວຕູນເບິດພີ່ນ້ອງເອີຍ. ຜູ້ກາງນີ້ແມ່ນເມຍຂອງອາວ ອາວຜູ້ນີ້ແຫຼະ. ອໍ ນີ້ ແລ້ວຢູ່ຊ້າຍ ຢູ່ຂວາມືຂອງບ່າວຕູນ ເບື້ອງບ່າວຕູນ ຂວາມືຂອງບ່າວຕູນ ເປັນເມຍຂອງອາວຄືກັນ ແຕ່ວ່າອາວເສຍແລ້ວ ອັນລູກຊາຍເພິ່ນ ອັນນັ້ນແມ່ນລູກຊາຍເພິ່ນ ຄືອ້າຍກົກຂອງເຮົາ ຜູ້ນີ້ໃສ່ເສື້ອສົ້ມນີ້ ແລ້ວເນາະ. ນີ້ ທາງອ້າຍນ້ອງເພິ່ນມີແຕ່ສາມຄົນ. ສຳລັບຕອນນີ້ນີ້ ທາງເຈົ້າພາບເພິ່ນກໍລົງໄປຢູ່ເຮືອນລຸ່ມ ຫຼືວ່າລົງໄປຢູ່ກອງລ່າງພີ່ນ້ອງເນາະ. ເພາະວ່າໃຫ້ທາງພີ່ນ້ອງ ຫຼືວ່າທາງຝ່າຍບ່າວຕູນກິນເຂົ້າກິນນ້ຳ. ດຽວຈັກໜ້ອຍນີ້ ຫຼັງຈາກກິນເຂົ້າກິນນ້ຳນີ້ແລ້ວ ກະທາງນັ້ນກໍຈະຂຶ້ນມາພີ່ນ້ອງ ແລ້ວກະໂອ້ລົມກັນ ເວົ້າກັນ ເວົ້າເລື່ອງ ແລ້ວກະມື້ນີ້ແຫຼະ ຊິໄດ້ຮູ້ນຳກັນເລີຍວ່າ ໜ້າຈະ ເຮົາໜ້າຈະໄດ້ຮູ້ເລີຍວ່າ ງານແຕ່ງມື້ໃດພີ່ນ້ອງ. ໂອເຄພີ່ນ້ອງເອີຍ ຕອນນີ້ກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ມີແຕ່ລໍຖ້າເບິ່ງທາງພໍ່ເຖົ້າແມ່ເຖົ້າ ຫຼືວ່າທາງເຈົ້າພາບເພິ່ນຊິເຮັດແນວໃດຕໍ່ພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ ກິນເຂົ້າກິນນ້ຳຮຽບຮ້ອຍ ນ້ອງບອງກໍຊອຍໜຶ່ງໆ ນ້ອງບອງກໍຊອຍເຊັດຊອຍຖູ ດ້ວຍຄວາມວ່າລຶ້ງເຄີຍ ຄືແບບນີ້ ທາງປ້ານາຍທາງເພິ່ນກໍຂຶ້ນມາແລ້ວ. ບາງເທື່ອເພິ່ນມີແນວຫຍັງຢາກເວົ້າຈັກໜ້ອຍ. ແມ່ນ້ອງພອນ. ອະນາໄມພີ່ນ້ອງ ເພິ່ນປັດກວາດອະນາໄມ. ເອົາ ນີ້ ນີ້ຄືແມ່ບ່າວຕູນ ແມ່ຜູ້ທີສອງ. ແຕ່ກີ້ຕົວນ້ອຍໆ ເຮົາກໍມັກຢູ່ນຳລາວແລ້ວ ຕອນຕັ້ງແຕ່ສະໄໝແຂ້ວບໍ່ທັນໄດ້ອອກ. ຈັກປີແລ້ວນີ້ ມວຍອາຍຸໃໝ່ ບໍ່ໄດ້ດອກ 50 60 60 ປະ ປະມານ 60. ຕອນບ່າວຕູນຍັງນ້ອຍນີ້ຕິດລາວຕະຫຼອດ ຕິດລາວແຮງເລີຍ ຕິດລາວແລ້ວ ອັນນີ້ບໍ່ໄດ້ເມື່ອຍ ນີ້ບໍ່ໄດ້ເມື່ອຍ ເມື່ອຍແຕ່ຕອນເບັ່ງອອກຊື່ໆ. ບັດປະມານປີໜຶ່ງສອງປີ ຢູ່ກັບຜູ້ນີ້ເລີຍ ໃຫຍ່ກັບຜູ້ນີ້. ເພິ່ນພາດບໍ່ໄດ້ແລ້ວ ງານບ່າວຕູນເພິ່ນກໍຕ້ອງໄດ້ມາ ເລີຍສອງສາມປີ. ເພິ່ນພາດບໍ່ໄດ້. ອີ່ມແລ້ວບໍ່? ໃສ່ ອີ່ມແລ້ວ ອີ່ມແລ້ວ ໄປເມືອເຮົາຊະ. ມາທາງບ້ານເຮົາແດ່ ຢູ່ບ້ານເພິ່ນແດ່ ກໍຍັງຖ້າເບິ່ງວຽກເພິ່ນຊິໂອ້ລົມກັນແນວໃດ ປຶກສາກັນ ປຶກສາກັນແນວໃດພີ່ນ້ອງເນາະ. ບໍ່ຢາກແຈ້ງແລ້ວນີ້ ມັນມືດແລ້ວພີ່ນ້ອງເອີຍ. ມັນຢາກມືດແລ້ວ ບໍ່ຢາກແຈ້ງແລ້ວນີ້. ສາມນາງເອກ ເບິ່ງຊິຖ່າຍຮູບສາມນາງເອກ. ແນມກ້ອງ ໜຶ່ງ ສອງ ສາມ. ພຸ້ນນາ ເສື້ອຟ້າ ປູ້ປູ້ ເສື້ອທະເລ ທະເລ. ແນມກ້ອງ ໂອເຄ. ໄປນອນໝໍຢູ່ບ້ານກະດອນກັບ ນີ້ກະຢູ່ກອງລ່າງພີ່ນ້ອງ ຢູ່ກອງລ່າງເຮືອນນ້ອງບອງເພິ່ນ ທາງພີ່ນ້ອງເພິ່ນມາຊ່ອຍງານ. ຄິດວ່ານະ ຄັນຈັດງານແຕ່ງໃຫຍ່ໆນີ້ ກໍວ່າຈະແມ່ນຢູ່ເດີ່ນຫັ້ນແຫຼະພີ່ນ້ອງເອີຍ ຢູ່ເດີ່ນຫັ້ນ ເດີ່ນຫັ້ນ ເພາະຢູ່ນີ້ກາງເຕັນບໍ່ໄດ້. ເອົາ ເພາະວ່າຈັ່ງຊັ້ນກໍໄດ້ເວົ້າວຽກບາງເລັກນ້ອຍເນາະ ເພາະວ່າກິນເຂົ້າກິນນ້ຳແລ້ວ ແລ້ວກໍຖືວ່າທາງເຈົ້າພາບເຈົ້າງານເພິ່ນກໍໄດ້ຕ້ອນຮັບສາວລູກເຂີຍ ກໍກິນເຂົ້າກິນນ້ຳກໍສຳເລັດເສັດສິ້ນຢູ່ແລ້ວ. ແຕ່ວ່ານີ້ກໍບອກບາງເລັກນ້ອຍເນາະ ບາງຄຳ ເພາະວ່າເລື່ອງວຽກງານການກຳນົດເວລາການດອງເນາະ ຂອງນາງບອງ ແລະ ບ່າວຄູນເນາະ ເພາະວ່າໃນການແຕ່ງງານແຕ່ງດອງງານໃຫຍ່ວ່າຊັ້ນຊະ ກໍເພື່ອສອງກັບສອງຝ່າຍນີ້ກໍ ທາງເຈົ້າພາບເຈົ້າບ່າວ ແລະ ເຈົ້າສາວກໍປຶກສາຫາລືກັນເນາະ ມັນ ເພື່ອຄວາມມີຄວາມເອກະພາບ ຖືກຕ້ອງແນວໃດ ເໝາະສົມແນວໃດ. ໂອ້ຊະ ໂອ້ ແຕ່ວ່າທາງບ່າວຕູນກໍວ່າຝາກນຳເຮົາ ນີ້ກໍຂ້າພະເຈົ້າເອງໄດ້ເປັນພະນາຍ ກໍລາວວ່າຕົວເອງກໍຢາກໃຫ້ມັນແລ້ວລະຫວ່າງເດືອນທີ 3 ນີ້ ລະຫວ່າງວັນທີ 20 ປາຍ ວັນທີ 27 28 ອັນໜຶ່ງ ແລ້ວກໍອັນສອງມານີ້ກໍຈັດງານກໍແບບງານດອງຄືຄົນລາວນີ້ແຫຼະ ຢາກໄດ້ແນວນັ້ນ. ທາງພໍ່ເຖົ້າແມ່ເຖົ້າທັງທີ່ ຄັນວ່າພ້ອມກໍຕອບວ່າພ້ອມ ຄັນບໍ່ພ້ອມກໍວ່າກັນ. ເປັນຈັ່ງໃດເນາະ ອັນນີ້ກໍບໍ່ແມ່ນວ່າຊິບີບບັງຄັບ ອັນນີ້ເວົ້າດ້ວຍຄວາມຈິງໃຈ. ທັງພໍ່ເຖົ້າແມ່ເຖົ້ານີ້ຊິພ້ອມເດືອນໃດ ສົມມຸດທາງເຂີຍນີ້ຊິພ້ອມງານເດືອນໃດ ອັນນີ້ເວົ້າມາ. ແລ້ວຈະວ່າຕອນນັ້ນ ພວກເຮົາກໍໄດ້ປຶກສາຫາລືກັນກ່ອນ ມື້ນີ້ນະ ເພື່ອໃຫ້ເຮົາຮູ້ຈັກວ່າກຳນົດເດືອນໃດເດືອນໃດ ແຕ່ວ່າວັນທີເຮົາກຳນົດບໍ່ທັນໄດ້ ແຕ່ວ່າເດືອນເຮົາຮູ້ຈັກ. ທາງແມ່ດອງ ທາງພຸ້ນ ທາງຝ່າຍຊາຍເນາະ ກໍຕົກລົງກັນວ່າຊິເຮັດເດືອນໃດຫັ້ນນະ ແທ້ນະ ຄວາມໝາຍຫັ້ນ. ເດືອນນີ້ເນາະ ວັນທີ 20 ປາຍ ຢ້ານວ່າທາງພວກເຮົານີ້ບໍ່ທັນ ກ່ອນບໍ່ທັນ ບໍ່ແມ່ນອື່ນ ແຕ່ວ່າວັນທີ 10 ປາຍນີ້ ເຖິງເຮົາລົງໄປອັນນັ້ນ ບ້ານປາຍບຸນບາດ ແຕ່ວ່າເຂົາເຊີນບ້ານເຮົາລະໄປເສກນະ ແຕ່ວ່າກັບມາແຕ່ຫັ້ນກໍຍັງເຮັດຮີດບ້ານອີກ ເຮັດບ້ານ ເອົາອາຈານມາສູດບ້ານນີ້ ແລ້ວຫັ້ນກໍຍັງຈັດງານບຸນອີກ. ບຸນຫຍັງອີກ? ມີຫຼາຍບຸນ. ເອົາບຸນບາດນັ້ນ ແຕ່ວ່າຈະເປັນຕໍ່ເຮົາ ເຮົາແບບວ່າເຮົາເອົາອາຈານຕ້ອງມີງານບຸນ ເຮົາຈັດເລັກນ້ອຍຫັ້ນນະ ວ່າຊັ້ນ ຍັງບໍ່ທັນ. ໂຕນີ້ແຊບ ເດືອນ 5 ໄປຈັດງານ. ແລ້ວແຕ່ ແມ່ນຢູ່ ກໍປີນີ້ເປັນກໍປີແຕ່ເດືອນ 5 ດຽວບອດໄປມອນໂຕຮ່ວມ ອັນກະຫັ້ນ ແບບອັນ ມາຈາກເດືອນ 3 ມາເດືອນ 3 ປະມານ 27 28 ທັນບໍ່ ອັນ ໂອ້ ລາກັນທັນ ຢ້ານບໍ່ທັນເລີຍວ່າ. ທາງຝ່າຍຊາຍເຮົາ ເຈົ້າພາບທາງຝ່າຍຊາຍ ເພິ່ນໄດ້ເວົ້າມາແນວນັ້ນແຫຼະ ກໍຄວາມເຫັນດີແນວໃດກໍເວົ້າມາ. ເດືອນ 5 ບໍ່ ຫຼືວ່າເດືອນໃດ ຫຼືວ່າເວົ້າຈັ່ງຊີ້ເນາະ ຖ້າວ່າທາງນີ້ແລ້ວ ແລ້ວກໍໃຫ້ໂທບອກໃຫ້ທາງພຸ້ນວ່າ ເຈົ້າ ເຈົ້າ ຄັນວ່າພໍໄດ້ອັນທ້າຍເດືອນ 3 ນີ້ກໍຈັດເລີຍນະ ສົມມຸດວ່ານະ ຄືເຮົາຄິດວ່າຈັ່ງຊັ້ນ. ໂອ້ ມາກັນຕໍ່ ໂອ້ ແຜນເບິ່ງວ່າ ພໍມາເນາະ ແກ່ງວ່າເອົາຮຽນນະ ເອົາຮຽນ. ອັນນີ້ກໍຄືປຶກສາຫາລື ແລະ ຕົກລົງວ່າຈະຈັດງານເດືອນໃດ. 20 ປາຍເດືອນ 3 ປະມານ 27 28 ເດືອນ 3 ເຮັດທັນບໍ່? ເຫຼືອໃຫ້ເພິ່ນໂຕແກ່ງຢູ່ບໍ່? ໂອເຄ ຮຽນ ອໍ ຮຽນ ທ້າຍເດືອນ 4 ຕົ້ນເດືອນ 5 ມັນ ການຮຽນ ບໍ່ອີງຕາມຄວາມຈຳເປັນ ຕ້ອງໄດ້ຍາດເວລາ. ແມ່ນ ຍາດເວລາຕອນນັ້ນ ແມ່ນເວລາເຮົາຮຽນ ເຮົາຈັກແລ້ວເຮົາຮຽນ ແຕ່ວ່ານັ້ນມັນເສົາອາທິດ ເປັນຍາດເວລາ ທ້າຍເດືອນ 3 ເຮົາໄດ້ເຄີຍຈັດ ງານ ງານ ທາງເຮົາວ່າວັນທີ 23 ວັນທີ 20 ປາຍເດືອນ 3 ເລີຍ ທາງເຮົາວ່າ ແຕ່ທາງເພິ່ນວ່າຢ້ານບໍ່ທັນ ເພາະວ່າເພິ່ນມີວຽກຫຼາຍ. ນັ້ນແຫຼະ ເອົາວັນຈັນ ວັນຈັນ ວັນອັງຄານ ອັນນັ້ນເປັນວັນລາຊະການ ເອົາເອົາວັນເສົາອາທິດ ເພາະວ່າເດືອນ 3 ກໍຍັງມີສອງວຽກ ວຽກ ໃຫຍ່ ໃຫ້ ຫັ້ນແຫຼະ ອັນນັ້ນກໍບອກ ທ້າຍເດືອນ 3 ຕົ້ນເດືອນ 4 ແຕ່ກ່ອນປີໃໝ່ກໍຍັງດີ ກ່ອນປີໃໝ່ ເດືອນ ອັນນັ້ນປຶກສາກັນ ເປັນເອກ ສະໝຸດນຳ ເຕີສະໝຸດ ມັນກະວ່າເພິ່ນຮອນດອກ ຊິໄປເປີດຕຳນານເນາະ ກໍໄລຍະອີໄລກໍເຕະຍາວ ອີໄລຍາວ ກຳນົດນະ ກຳນົດຍາວ ວ່າອົມ ກະວ່າດອກໃຫ້ຕັກ ເປີເລາະ ເປີຕຳນານເນາະ ເປີຕຳນານ ເດືອນ 5 ບໍ່ ເບື້ອງເພິ່ນນີ້ຮູ້ແລ້ວ ວ່າມີເງື່ອນໄຂຢູ່ແລ້ວ ແຕ່ເບື້ອງພວກເຮົານີ້ຍັງບໍ່ທັນໄດ້ຮູ້ຈັກ ໃນເມື່ອຊັ້ນນີ້ ຕ້ອງຄືອັນນັ້ນນະ ແບບຕາມຕຳລາ ກໍໄດ້ກໍແບບກຳນົດໃນຕັກເດືອນ 5 ເດືອນ 6 ແລ້ວບໍ່ໃນຕັກກຳນົດ ແຕ່ວ່ານຳໄປບ່ອນໃນຈາວ່າໜ້ອຍ ໄປຕັກເດືອນ 4 ທີ່ບ່ອນມັນກໍສະດວກຫັ້ນນະ ເທົ່ານັ້ນ ເອົານັ້ນກໍໄດ້ ບໍ່ແມ່ນຄົນ ທ້າຍເດືອນ 3 ທ້າຍເດືອນ 3 ກຳນົດຕົວກັບລົງຕັກ ທ້າຍເດືອນ 3 ສົມມຸດ 29 30 ບໍ່ ຫຼືວ່າຕົ້ນເດືອນ 4 ແມ່ນ ຄືທັນເດືອນ 4 ຕົ້ນເດືອນ 4 ຄືກໍໄປຮອດຕອນນັ້ນນະ ປີໃໝ່ຫັ້ນນະ ກ່ອນປີໃໝ່ ກ່ອນປີໃໝ່ ກ່ອນປີໃໝ່ກໍໄດ້ ກ່ອນປີໃໝ່ ກ່ອນປີໃໝ່ກໍສ່ຳເດືອນ 4 ເດືອນ 4 ປະມານວັນທີ 5 ວັນທີ 6 ບໍ່ ຫຼືວ່າວັນທີ 10 ເດືອນ 4 ບໍ່ ອັນນັ້ນສະມານ ກໍໄປເລື່ອງກຳນົດ ກຳນົດຫ້ອຍຢູ່ລະບາດ ມັນວັນທີ 10 ເດືອນ 4 ມັນຫ້ອຍສະດວກ ມັນຫ້ອຍສະດວກແຄ່ແສງ ປີໃໝ່ ບໍ່ ຄັນວ່າ 10 11 12 3 4 ນີ້ເຂົາລີບປີໃໝ່ເດ້ ກ່ອນປີໃໝ່ກໍໃຫ້ວ່າວັນທີ 4 ວັນທີ 5 ນີ້ນະ ແມ່ນໆ ສ່ຳຕົ້ນເດືອນ ຕົ້ນເດືອນ ຈະເຂົ້າອັນແບບ ເຂົ້າຊິກຽມປີໃໝ່ ບໍ່ທັນເດ້ ແມ່ນລະ ແມ່ນລະ ທີ 5 ທີ 6 ເດືອນ 4 ວັນທີ 5 ທີ 6 ຊັ້ນແຫຼະ ຄືພໍໄດ້ລະນະ ສຳລັບ ຄັນວ່າເຈົ້າວ່າເດືອນ 3 ນີ້ຍັງຄາຫຼາຍເນາະ ຍັງຄາ ຍັງຄາ ໂອເຄ ພີ່ນ້ອງ ດຽວຈັ່ງໃດລະຕູນກໍຊິຊີ້ແຈງອີກເທື່ອໜຶ່ງ ພີ່ນ້ອງເນາະ. ທາງພຸ້ນກໍກະກຽມ ກໍຈະວ່າດຽວນີ້ແບບນັ້ນ ແຕ່ວ່າວັນທີ 10 ວັນທີ 3 10 ປາຍນີ້ ເຂົາປີໃໝ່ແລ້ວ ເຂົາເລີຍສອນ ເຂົາເລີຍປີໃໝ່ນີ້ ບໍ່ໃຊ່ແລ້ວ ເຂົາບໍ່ໄດ້ຈັບງານ ວັນເຖິງກາຍເດືອນ 4 ທີ 8 ນະ ກາຍເດືອນນີ້ດອກ ເຫັນດີບໍ່? ແຕ່ມີແຕ່ກ່ອນປີໃໝ່ນີ້ ເຈົ້າພາບເພິ່ນ ແຕ່ກະທາງນີ້ວ່າ ເຫັນດີແລ້ວ ຕົ້ນເດືອນ ເປັນເດືອນ 4 ນີ້ກະທຸກຄົນໄດ້ຮັບຮູ້ວ່າຄືຈັ່ງຊັ້ນ ແລ້ວກະກະກຽມ ທາງນີ້ກະກະກຽມມີອັນ ເອົາສອງບັນຫາ ຈັດງານດອງ ທ້າຍເດືອນ 3 ແລ້ວຕົ້ນເດືອນ 4 ຕົ້ນເດືອນ 4 ນັ້ນລະ ຕົ້ນເດືອນ 4 ແຕ່ວ່າຍັງຊິໄດ້ຢ່າງແລກປ່ຽນໄປເວດອັນນັ້ນ ແຕ່ວ່າ ພີ່ນ້ອງ ສະຫຼຸບໄດ້ແລ້ວວ່າຕົ້ນເດືອນ 4 ພີ່ນ້ອງ ປະມານຢູ່ວັນທີ 3 ຫຼືທີ 4 ນີ້ແຫຼະ. ໂອເຄ ດຽວເພິ່ນຈະໄດ້ ໃຫ້ກໍດີ ໃຫ້ກໍດີ ແຈ້ງອີກຄັ້ງໜຶ່ງ. ແຕ່ວ່າຖືວ່າພວກຂ້າພະເຈົ້າເອງກໍໄດ້ ຍິນດີບໍ່? ເຫັນເດ້ ຕໍ່ເຮັດເຫັນເດ້ ສຸກຣະອາຍາມັງກຣະດອງສຸກ ທາງລາວເລີຍ ທາງລາວ ທາງລາວ ຊິໄດ້ກັບແລ້ວ ຄັນວ່າ ທາງລາວ ທາງລາວ ກໍໄປຈອມ ກໍໄປເຫັນໜັງສື. ເພິ່ນວ່າກໍແມ່ນຢູ່ວ່າຍິນດີ ແຕ່ວ່າເພິ່ນເຈັບເປັນ ຈຳເປັນຕ້ອງໄດ້ໂຈະ ເພິ່ນວ່າ ສົມມຸດວ່າເນາະ ຮອດກຳນົດ. ແຕ່ວ່າກຳນົດນີ້ແມ່ນຕົ້ນເດືອນ 4 ເນາະ. ແມ່ນ ຕົ້ນເດືອນ 4. ເຈົ້າໆ ແມ່ນ. ແລ້ວງານນັ້ນເປັນງານແບບໃດ? ງານໃຫຍ່ ງານໃຫຍ່ ເດືອນ 4 ງານໃຫຍ່ ງານແຕ່ງ ກໍນັ້ນແຫຼະ ງານໃຫຍ່ນະ ແຕ່ວ່າງານແບບໃດ? ງານຜູກແຂນບໍ່ ຫຼືວ່າງານລຳອີຫຍັງ ຫຼືວ່າງານກໍ ຫັ້ນແຫຼະ ງານກໍ ງານກໍບໍ່ ຫຼືວ່າງານຜູກແຂນ? ກໍເລີຍ ບໍ່ເດ້ ເຈົ້າຖາມພວກເພິ່ນນີ້ບໍ່ເຂົ້າໃຈ ເພິ່ນຖາມວ່າງານແບບຄືງານລາວຜູກຄໍຕໍ່ແຂນ ເຮົາມ່ວນຊື່ນກິນຢູ່ຫັ້ນແລ້ວກໍເມືອໃຜເມືອມັນ ເຮັດບັດເຊີນເອົາ ແມ່ນບໍ່? ແມ່ນໆ ຫຼືວ່າທາງນີ້ວ່າ ແຕ່ບໍ່ພໍແນວນັ້ນກໍເຮັດຕາມເຄີຍຂອງບ້ານເຮົານະ ຮີດຄອງອັນຊົນຊາດຊົນເຜົ່າເຮົາເຮັດ ກະຕາມຍ່າເຍົາພໍ່ແມ່ເຮັດແນວໃດ ເຮົາມີກະບັງ ມີເຫຼົ້າໄຮ່ຫຍັງ ກະເຮັດພໍແຕ່ແລ້ວຮີດ ແກ່ຮີດຂອງເຮົາກໍແລ້ວແຕ່ ໃຫ້ມັນແລ້ວຮີດ ມີສອງທາງເລືອກນະ ເຈົ້າຊິເລືອກທາງໃດ? ແຕ່ພວກເຮົານີ້ເຄີຍແບບວ່າເຮັດຈັດງານດອງງານແກ້ວເຮົາ ແບບວ່ານັ້ນ ເຮັດບັດເຊີນບໍ່ ຫຼືວ່າໄປເຮັດແບບວ່າເປັນກະບັງອັນນັ້ນ ເຮົາເຄີຍມີ. ສົມມຸດວ່າໄກ່ ເຮົາຕົ້ມເປັນໂຕເດ້ ຕົ້ມເປັນໂຕເອົາ. ກໍໃກ້ຊິມອບໃຫ້ ຫາກບໍ່ແມ່ນທຳ ແຕ່ວ່າບໍ່ເຄີຍເຮັດຂະໜາດນັ້ນ ສອງມາກໍຍາກ ດີແລ້ວນັ້ນແຫຼະ ໄປຫາກະບັງ ໄປຫາກະບັງ ຍາກ ງານດອງຄືດອງລາວລຸ່ມນີ້ນະ ເຮັດແບບຜູກແຂນ ຜູກຄໍ ຕໍ່ແຂນ ຕົວນັ້ນນະ ຕົວນັ້ນ ກໍເຫັນດີຄືກັນ ມີນຳເລື່ອງອັນນັ້ນ ການຕໍ່ແຂນ ເຮົາເຮັດເປັນພາຄວັນຫຍັງຫັ້ນນະ ເຄີຍມີຢູ່ນຳກັນ ບ້ານຜູ້ຊື້ກໍມີ ເກັບໄວ້ ກາຍເຮັດຂອງ ເຮົາ ແລ້ວກໍຍັງມີຕົວແກ່ອີກ ແກ່ຮີດ ເລື່ອງກະບັງແນວນີ້ເນາະ ກະບັງ ອັນນີ້ສ່ຳໃດສ່ຳໃດ ເຮົາຊິເຮັດແນວໃດກໍພົວພັນກັນເນາະ ລະຫວ່າງເຈົ້າກັບຂ້ອຍ ແຕ່ວ່າດຽວນີ້ເວົ້າບໍ່ທັນໄດ້ ຍັງບໍ່ທັນໄດ້ຄົ້ນຄວ້າເນາະ ມື້ເຮົາຊິເລີ່ມເຮັດງານ ເຮົາຕ້ອງປຶກສາກັນເນາະ ເພື່ອເຮົານີ້ກໍບາງເທື່ອຊິລົງມາຫາພວກເຈົ້າຢູ່ພີ້ນະ ປຶກສາກັນ ມີແຕ່ແນວນັ້ນ ຈະເຫັນດີນຳ ອັນນີ້ທາງເຈົ້າກໍຄົ້ນຄວ້າຍັງບໍ່ທັນໄດ້ເນາະ ຄືວ່າເຮົາຄົ້ນຄວ້າເວົ້າກັນມື້ໃໝ່ ໄປເດີນທາງເມືອ ບັດນີ້ເຮົາ ບໍ່ເຈັບຊິຢູ່ບໍ່? ຮະ? ເຍອະເວລາ ໄປ ເຈີ ຖ່າຍຮູບສະເລະສະເລະ ເກັບເຄື່ອງບໍ່? ຍັງໃຫ້ຊ່ອຍບໍ່? ບໍ່ ມື້ອື່ນມື້ລົງມາເອົາກໍໄດ້ ເຄື່ອງ ຮະ? ຍັງດອກກະຕ່າຍເດ້ ເຄື່ອງນີ້ແມ່ນເບິດແລ້ວ ນີ້ກໍແມ່ນເບິດ ໂອ້ ຍັງຫຼາຍຢູ່ ໂອ້ຍ ຊິລົງມາຊັກບໍ່? ໄປຫາອັນນັ້ນມາ ຫາຫຍັງ? ກະຕຸ້ນ ໂອ້ ບໍ່ວ່າເຮັດເສຍເລີຍ ຢ່າແລ້ວ ມີຄົນເອົາແລ້ວ ກະຕຸ້ນຕົວໃຫຍ່ຫັ້ນແມ່ນໃຫ້ຫຼານນະ ກະຕົວນ້ອຍຍັງ ໂອ້ ໄດ້ນຳຜູ້ໃດນີ້ ເກັບມ້ຽນຢ່າງດີນະ ເກັບໄປເກັບມ້ຽນຢູ່ພຸ້ນ ເປັນແສນພັນໃດ ເປັນລ້ານພັນໃດ ໂອເຄ ໄປ ດຽວມື້ອື່ນຈຶ່ງລົງມາຊັກ ແລ້ວກໍມາເອົາເລີຍ ມາເອົາເທື່ອລະໜ້ອຍ ເທື່ອລະໜ້ອຍກໍໄດ້ ເທົ່າໃດ ໄປ ນີ້ເດ້ອີກ ໄປ ກັບກັນເດີ ກັບກັນ ກັບກັນເດີ ກັບກັນເດີ ໂຈ້ເດີ ເຊັງ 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 ເອີຍ ຄານາດາເຂົາຟັງ ໂຈ້ເດີ ໄປພີ່ນ້ອງ ເດີນທາງພີ່ນ້ອງເອີຍ ເມືອ ກັບກັນເດີ ໂອ້ ສາວ ສະບາຍດີເດີ ກັບກັນເດີ ໂອ້ ຫາກະເຫັນເນາະ ຍັງໄງເອີຍ ດຽວຊິບອກນ້ອງບອງສັ່ງໃຫ້ ໄປ ກັບກັນເດີ ກັບກັນເດີ ໄປພີ່ນ້ອງ ສຸດທ້າຍໝູ່ເລີຍ ນ້ອງບອງກັບບ່າວຕູນກໍໄດ້ ເຈົ້ຍ ສຸດທ້າຍໝູ່ເລີຍ ພຸ້ນ ແມ່ເມືອແລ້ວ ລົດຕອກໆ ນີ້ໆ ເອົາ ນ້ອງບອງຈັບກ້ອງເບິ່ງ ຊິຈົບຄລິບກ່ອນ. ເຫັນບໍ່? ເຫັນບໍ່? ເຫັນ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະປະມານນີ້ ພີ່ນ້ອງ ຖ້າບ່ອນໃດມັນຜິດພາດກະຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ ເພາະວ່າມັນຍຸກມັນຍິກຫຼາຍ ສັບສົນເນາະ ແລ້ວກະມື້ນີ້ກະຖືວ່າເປັນມື້ທີ່ທາງບ່າວຕູນ ແລ້ວກະນ້ອງບອງມາແກະຮີດໃຫ້ ທາງຄອບຄົວນ້ອງບອງໃຫ້ມັນຖືກຕ້ອງ ເພາະວ່າມື້ເຊົ້ານີ້ທາງພໍ່ເຖົ້າແມ່ເຖົ້າໄປແກ້ໃຫ້ຢູ່ເຮືອນບໍ່ຕູນ ແລ້ວກໍມື້ນີ້ຝ່າຍເຂີຍ ແລະ ຝ່າຍເນາະ ຝ່າຍເຂີຍໄປແກ້ພໍ່ເຖົ້າແມ່ເຖົ້າ ແລ້ວກໍໄດ້ຮູ້ມື້ນັດໝາຍແລ້ວ ຄືຕົ້ນເດືອນ 4 ເດີພີ່ນ້ອງເດີ ມື້ຈະຈັດງານແຕ່ງງານໃຫຍ່ຕົ້ນເດືອນ 4 ກໍບໍ່ເກີນປະມານວັນທີ 1 2 3 ນີ້ແຫຼະ ກໍມັນຈະມີການ ມັນຈະມີ ເອີ້ນວ່າ ບໍ່ຕູນຊິມາແຈ້ງອີກຄັ້ງໜຶ່ງ ແລ້ວກໍຮູບແບບໃນການຈັດນີ້ກໍຄືຍັງປຶກສາຫາລື ເພາະວ່າຍັງໄດ້ລົງລາຍລະອຽດອີກຄັ້ງໜຶ່ງເນາະ ວ່າຈະຈັດແບບໃດ ຈັດແບບດັ້ງເດີມ ຫຼືຈັດແບບທົ່ວໄປ ຈັດແບບທັນສະໄໝ. ດັ້ງເດີມກໍຄືແບບຈັດຄືແບບບໍ່ຕູນຈັດ ແບບຂອງຊົນເຜົ່າ ແບບທັນສະໄໝກໍຄືແບບຂອງລາວລຸ່ມ ປະມານນັ້ນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບໍ່ຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ ໄປ ເດີນທາງເມືອ.